ຄວາມຜິດພາດຂອງນັກເທຣດມືໃໝ່ທີ່ເຮັດແບບພາດເປັນປະຈຳ ແລະກະພາດຊ້ຳເກົ່າຢູ່ເລື້ອຍໆເລີຍເນາະ. ຂ້ອຍລວບລວມມາຈາກຄົນທີ່ທັກມາປຶກສາຂ້ອຍສ່ວນໂຕເນາະ, ໂດຍສະເພາະແມ່ນມືໃໝ່ເນາະ, ໂດຍສະເພາະແມ່ນມືໃໝ່ ກໍຄືລວບລວມຈາກແຕ່ລະຄົນ ກໍຄືມັນມີຄວາມຜິດພາດຫຼາຍຢ່າງແຮງທຸກຄົນເນາະ. ຄືໃນການເທຣດນີ້ທຸກຄົນ ເຮົາຜິດພາດແມ້ແຕ່ໜ້ອຍດຽວນີ້ ຄັນວ່າເຮົາບໍ່ວາງແຜນ ເຮົາບໍ່ຕັ້ງເປົ້າວາງແຜນຫຍັງດີໆ ໂອກາດທີ່ແບບເຮົາຈະລ້າງພອດ ຫຼືແບບເຮົາຈະເສຍເງິນຫຼາຍລ້ານພາຍໃນ 1 ນາທີ ຫຼື 1 ມື້ຈາກການເທຣດນີ້ ໂອກາດແບບໂຄດສູງເລີຍເນາະ, ຄວາມສ່ຽງຂອງມັນນະໂຄດສູງເລີຍເນາະ. ເພາະສະນັ້ນຂ້ອຍຈຶ່ງເນັ້ນຢ້ຳໃຫ້ແຕ່ລະຄົນນັ້ນພະຍາຍາມວາງແຜນໃນການເທຣດນີ້ເນາະ. ແລະກະມື້ນີ້ເນາະ ຂ້ອຍຈະເອົາຄວາມຜິດພາດທີ່ຂ້ອຍນັ້ນໄດ້ລວບລວມຈາກຫຼາຍໆຄົນທີ່ໄດ້ທັກມາປຶກສາຂ້ອຍສ່ວນໂຕເນາະ ຈະເອົາມາແບ່ງປັນໃຫ້ກັບມືໃໝ່ທີ່ວ່າຢາກຈະເຂົ້າມາໃນວົງການເທຣດນີ້ ໃຫ້ສຶກສາ ໃຫ້ຫາຄວາມຮູ້ກຽມເອົາໄວ້ເນາະ, ໃຫ້ສຶກສາຫາຄວາມຮູ້ກັນເອົາໄວ້ເນາະ. ຟັງໄວ້ເປັນຄະຕິເຕືອນໃຈເນາະ, ຟັງໄວ້ມັນກໍບໍ່ໄດ້ເສຍຫາຍອີ່ຫຍັງ, ມັນເປັນຜົນດີໃຫ້ເຮົາເລີຍດ້ວຍຊ້ຳ, ເພີ່ມຄວາມຮູ້ຂອງເຮົາເນາະ. ເຊິ່ງຄວາມຜິດພາດຄືມັນມີຫຼາຍຢ່າງທຸກຄົນ, ແຕ່ວ່າຂ້ອຍຈະຫຍໍ້ມາໜ້ອຍດຽວເນາະ, ຈະເອົາຄວາມຜິດພາດທີ່ວ່າມັນສຳຄັນ ແລ້ວກໍເອົາແຕ່ໂຕທີ່ວ່າມັນຫຼັກໆມາໃຫ້ທຸກຄົນໄດ້ຟັງເພື່ອເປັນຄະຕິເຕືອນໃຈເນາະ. ອັນທີໜຶ່ງກໍຄືບໍ່ມີແຜນການເທຣດທີ່ຊັດເຈນເນາະ, ເຂົ້າມາເທຣດໂດຍທີ່ວ່າບໍ່ມີແຜນການເທຣດທີ່ຊັດເຈນເນາະ. ອັນທີສອງກໍຄືເທຣດຕາມຄວາມໂລບເນາະ, ເທຣດຕາມຄວາມໂລບເນາະ. ເວລາທີ່ວ່າເທຣດໄດ້ແລ້ວຢາກຈະໄດ້ອີກ, ໄດ້ຄືບຢາກຈະເອົາສອກຫັ້ນແຫຼະເນາະ, ໄດ້ 10 ຢາກຈະໄດ້ 20 ກໍຄືບໍ່ຢາກເຊົາເນາະ, ເຫັນວ່າມັນຫາເງິນງ່າຍແລ້ວຢາກຈະຫາເງິນໄປຫຼາຍກວ່າເກົ່າ, ສຸດທ້າຍບັດມັນເສຍເນາະ, ບັດມັນເສຍມັນກໍເສຍຫຼາຍຄືກັນເນາະ. ການເທຣດມັນເປັນແບບນີ້ເນາະ. ສາມກໍຄື ຄວາມຮູ້ຍັງບໍ່ຫຼາຍເທື່ອເນາະ, ຍັງບໍ່ມີຄວາມຮູ້ທີ່ຫຼາຍເທື່ອ ແລ້ວຟ້າວແຕ່ຈະເອົາເງິນຈິງເຂົ້າມາເທຣດເນາະ. ກໍຄືເຂົ້າມາຕະຫຼາດນະທຸກຄົນ, ເຂົ້າມາຕະຫຼາດໄດ້ອາທິດໜຶ່ງເນາະ, ເຂົ້າມາຕະຫຼາດໄດ້ອາທິດໜຶ່ງແລ້ວຢາກໄດ້ຈະເທຣດເງິນຈິງເນາະ, ຍັງບໍ່ທັນຮູ້ອີ່ຫຍັງເທື່ອຊ້ຳເນາະ, ຢາກໄດ້ຈະເທຣດເງິນຈິງ ເອົາເງິນຈິງເຕີມເຂົ້າມາເທຣດ, ສຸດທ້າຍເສຍ, ເສຍຍ້ອນວ່າບໍ່ມີຄວາມຮູ້, ບໍ່ຮູ້ອີ່ຫຍັງເລີຍເທື່ອຊ້ຳເນາະ. ແລ້ວກໍສີ່ເນາະ, ບໍ່ມີວິໄນເນາະ, ບໍ່ມີວິໄນທີ່ເອີ້ນວ່າເຄັ່ງຄັດໃຫ້ກັບຕົວເອງເນາະ, ເວລາທີ່ວ່າເຂົ້າມາເທຣດນີ້ນະເນາະ. ຍົກຕົວຢ່າງວ່າມື້ນີ້ຕັ້ງເປົ້າໃຫ້ກັບຕົວເອງວ່າມື້ນີ້ຈະເອົາກຳໄລ 10 ຫຼຽນເນາະ, ພໍເທຣດຮອດ 10 ຫຼຽນປຸບ ບໍ່ຢຸດ, ຢາກຈະໄດ້ຫຼາຍເນາະ, ຢາກຈະໄດ້ຫຼາຍກວ່າ 10 ຫຼຽນ. ແລ້ວບັດເວລາເທຣດເສຍ, ເທຣດເສຍ 20 ຫຼຽນ ຫຼື 10 ຫຼຽນຕາມເປົ້າທີ່ຕົວເອງໄດ້ຕັ້ງໄວ້ ບໍ່ຢຸດເນາະ, ຢາກຈະໄດ້ຄືນ, ຢາກຈະໄດ້ໂຕທີ່ມັນເສຍໄປນະ ຄືນມາໃນທັນທີ, ຄືນມາໃນເວລານັ້ນເລີຍ, ແລ້ວເອົາເງິນເຂົ້າມາເທຣດອີກ, ສຸດທ້າຍເສຍເປັນຫຼາຍກວ່າເກົ່າ. ຫ້າ, ເຊື່ອຄຳຄົນອື່ນຫຼາຍຈົນເກີນໄປເນາະ. ໃນການເທຣດນີ້ນະທຸກຄົນ, ເຮົາບໍ່ຄວນເຊື່ອຜູ້ໃດແບບຫຼາຍຈົນເກີນໄປ, ບໍ່ຄວນເຊື່ອຜູ້ໃດແບບຈົນເຕັມຮ້ອຍ. ເຮົາຄວນສຶກສາຫາຄວາມຮູ້, ເຮົາຄວນຈະໄປສຶກສາຫາຄວາມຮູ້ມັນກ່ອນທີ່ເຮົາຈະໄປລົງຕົວຈິງ ຫຼືວ່າກ່ອນທີ່ແບບເຮົາຈະເຮັດອີ່ຫຍັງສັກຢ່າງໜຶ່ງເນາະ. ບໍ່ແມ່ນວ່າເຂົາບອກມາເຮັດນັ້ນເຮັດນີ້ ເຮົາກໍຈະເຮັດຕາມເລີຍ, ບໍ່ແມ່ນເນາະ. ເຂົາບອກມາ ເຮົາຕ້ອງເອົາມາຟັງ, ເອົາມາປັບ, ເອົາມາຟັງເບິ່ງ ແລ້ວເອົາໄປສຶກສາເບິ່ງເນາະ. ໃນສິ່ງທີ່ເຂົາເວົ້າມານັ້ນ ເຮົາຕ້ອງເອົາໄປສຶກສາ, ເອົາໄປທົບທວນເບິ່ງເນາະ. ບໍ່ແມ່ນວ່າເຂົາເຈົ້າບອກຫຍັງມາ ເຮົາກໍຈະເຮັດຕາມເລີຍ, ບໍ່ແມ່ນເນາະ. ຫົກ ກໍຄືບໍ່ຈົດບັນທຶກຄວາມຜິດພາດຂອງຕົວເອງເນາະ. ທຸກຄັ້ງທີ່ຜິດພາດ ບໍ່ເຄີຍຈົດບັນທຶກຄວາມຜິດພາດຂອງຕົວເອງເລີຍເນາະ. ມື້ນີ້ເສຍຍ້ອນສາເຫດນີ້ ບໍ່ເຄີຍຈົດໄວ້ເລີຍ, ແລ້ວມາມື້ອື່ນມາເສຍຍ້ອນສາເຫດເກົ່າເນາະ. ມາອາທິດຕໍ່ໄປມາເສຍຍ້ອນສາເຫດເກົ່າ, ບໍ່ເຄີຍຈົດບັນທຶກເອົາໄວ້ເນາະ. ຄືເຮົາຕ້ອງຈົດບັນທຶກເອົາໄວ້ທຸກຄົນ, ສາເຫດທີ່ເຮົາຜິດພາດເນີ້ຍ ເຮົາຜິດພາດຍ້ອນຫຍັງ, ເຮົາຈະຕ້ອງຈົດມັນເອົາໄວ້ເນາະ, ເພື່ອທີ່ເຮົາເຂົ້າມາເທຣດ ເຮົາຈະໄດ້ອ່ານແລ້ວ ເຮົາຈະບໍ່ໄດ້ເຮັດຜິດພາດຊ້ຳຮອຍເກົ່າຫັ້ນເນາະ. ແລະ ເຈັດ ກໍຄືປ່ອຍໃຫ້ອາລົມຢູ່ເໜືອເຫດຜົນເນາະ. ເວລາທີ່ເຂົ້າມາເທຣດນີ້ນະ ມັກຈະຫົວຮ້ອນເນາະ, ເສຍໄປໜຶ່ງອໍເດີ ສອງອໍເດີ ສາມອໍເດີ ໄປ all in ເລີຍເນາະ. ຫຼືບາງທີຫົວຮ້ອນເຂົ້າມາຕະຫຼາດປຸບ ເຫັນກາຟແບບໃດກໍຢາກຈະເທຣດເລີຍ, ບໍ່ສາມາດຄວບຄຸມອາລົມຕົວເອງໄດ້ເນາະ. ຄືເຮົາຕ້ອງຄວບຄຸມອາລົມຕົວເອງໃຫ້ໄດ້ໃນວົງການເທຣດນີ້ເນາະ. ພະຍາຍາມຢ່າໄປຫົວຮ້ອນແລ້ວ all in, ບໍ່ຕ້ອງ all in ເລີຍ, ຂ້ອຍບໍ່ແນະນຳໃຫ້ all in ເນາະ. ຄວບຄຸມອາລົມຕົວເອງໃຫ້ໄດ້ເນາະ, ຢ່າໃຫ້ມັນຢູ່ເໜືອເຫດຜົນເດັດຂາດ. ທຸກຄັ້ງຕ້ອງໃຊ້ເຫດຜົນເນາະ, ຕ້ອງໃຊ້ເຫດຜົນ, ຕ້ອງໃຊ້ຫຼັກການໃນການວິເຄາະ ແລະ ການຄຳນວນ. ບໍ່ແມ່ນຈະເຂົ້າມາແລ້ວຢາກຊື້ກໍຊື້, ຢາກຂາຍກໍຂາຍຕາມອາລົມຢ່າງດຽວ, ຢາກ all in ກໍ all in, ຢ່າເຮັດເນາະ, ເບິດໂຕແລ້ວຄັນເຮັດແບບຊັ້ນນະເນາະ. ແລ້ວຂໍ້ທີແປດກໍຄືເວລາເສຍເງິນແລ້ວຂາດສະຕິເນາະ. ຄືຂາດສະຕິແບບໃດ? ກໍຄືຂາດສະຕິເວລາທີ່ແບບເທຣດເສຍເງິນແລ້ວ ຢາກທີ່ຈະເຕີມເງິນເຂົ້າມາອີກເນາະ. ກໍຄືມື້ນັ້ນນະ ມື້ທີ່ເຮົາເທຣດເສຍຫຼາຍໄມ້ ຫຼືວ່າມື້ທີ່ເຮົາພາດຫຼາຍໄມ້ຕິດຕໍ່ກັນ, ອັນນັ້ນເຮົາບໍ່ສາມາດເຂົ້າຕະຫຼາດໄດ້. ເທຣດເດີທຸກຄົນຕ້ອງຮູ້ສິ່ງນີ້ເນາະ, ເທຣດເດີມືອາຊີບ ຫຼືວ່າເທຣດເດີທີ່ເຂົາເຈົ້າຢູ່ໃນວົງການເທຣດນີ້ດົນ ເຂົາເຈົ້າຈະຮູ້ໃນສິ່ງນີ້ວ່າ ຄັນວ່າມື້ໃດທີ່ເຂົາເຈົ້າພາດຫຼາຍໄມ້ ມື້ນັ້ນເຂົາເຈົ້າບໍ່ສາມາດເຂົ້າຕະຫຼາດໄດ້ແລ້ວ ເຂົາເຈົ້າຈະຢຸດເນາະ. ເຂົາເຈົ້າຈະຄວບຄຸມສະຕິຕົວເອງໂດຍການທີ່ວ່າບໍ່ເຕີມເງິນເຂົ້າມາອີກ. ແຕ່ມືໃໝ່ຫຼາຍໆຄົນມັກຈະຜິດພາດ ເພາະວ່າເຕີມເງິນເຂົ້າມາອີກເນາະ, ເຕີມໂດຍທີ່ບໍ່ຄິດເລີຍວ່າເງິນນັ້ນເປັນເງິນເຢັນ ຫຼື ເງິນຮ້ອນ, ຮູ້ແຕ່ວ່າມີເງິນຢູ່ໃນບັນຊີ ເງິນເຫຼືອໃນບັນຊີ ເອົາມາເຕີມເພື່ອທີ່ຈະແກ້ໂຕທີ່ເສຍນັ້ນ ເພື່ອທີ່ຈະເອົາໂຕທີ່ເສຍນັ້ນຄືນມາ. ສຸດທ້າຍເສຍໄປຫຼາຍກວ່າເກົ່າຊ້ຳ ເນາະ. ແລະ ເກົ້າກໍຄືຄິດວ່າການເທຣດນີ້ເປັນການທີ່ຈະແບບເຮັດໃຫ້ເຮົານັ້ນລວຍທາງລັດ ລວຍພາຍໃນຂ້າມຄືນເນາະ ເຊິ່ງມັນຕົງກັນຂ້າມເລີຍເນາະ. ຄັນວ່າເຮົາເຂົ້າມາເທຣດ ເຮົາບໍ່ມີຄວາມຮູ້ແທ້ໆ ເຮົາບໍ່ຮູ້ອີ່ຫຍັງ ເຮົາບໍ່ມີຕົ້ນທຶນທີ່ຫຼາຍ ການທີ່ແບບຈະລວຍພາຍໃນຂ້າມຄືນນີ້ມັນເປັນໄປບໍ່ໄດ້ເລີຍເນາະ. ໂອກາດທີ່ຈະເຮັດໄດ້ນີ້ມັນໂຄດຂອງໂຄດໜ້ອຍເລີຍ ຄວາມສ່ຽງຂອງມັນສູງເລີຍ. ຫຼາຍໆຄົນຄິດວ່າຈະລວຍທາງລັດ ເຂົ້າມາແລ້ວ ມື້ນີ້ເທຣດມື້ນີ້ ມື້ອື່ນເອົາກຳໄລເປັນພັນໆຫຼຽນ ລວຍແນ່ນອນ ສຸດທ້າຍເສຍເນາະ. ແລ້ວ 10 ສຸດທ້າຍກໍຄືບໍລິຫານເງິນບໍ່ເປັນເນາະ. ເວລາທີ່ເຂົ້າມາເທຣດນີ້ນະເນາະ ກໍຄືເທຣດແບບມົ້ວໆ ບໍລິຫານເງິນບໍ່ເປັນເລີຍເນາະ. ອໍເດີແລກໄປ 10 ຫຼຽນ ພາດ 10 ໄປ 20 ພາດ 20 ກັບມາເດີນ 10 ຫຼຽນອີກ. ມັນວິນຢູ່ ແຕ່ມັນສາມາດດຶງຕົ້ນທຶນຄືນມາໄດ້ລະ ບໍ່ໄດ້ແມ່ນບໍ່ລະເນາະ. ກໍຄືບໍລິຫານເງິນບໍ່ເປັນເນາະ. ອັນນີ້ຄື 10 ຄວາມຜິດພາດຂອງນັກເທຣດມືໃໝ່ທີ່ວ່າເຮັດຜິດພາດເນາະ. ແລ້ວມັນກໍຍັງມີອີກຫຼາຍກວ່ານີ້ອີກທຸກຄົນເນາະ. ຄັນວ່າຈະເອົາມາເບິດນີ້ກໍຄືຄລິບມັນຈະຍາວເກີນໄປ ແລ້ວທຸກຄົນຈະບໍ່ຢາກຟັງເນາະ. ຂ້ອຍກໍເລີຍວ່າຍົກມາແຕ່ຫົວຂໍ້ສຳຄັນ ຫົວຂໍ້ທີ່ແບບຄົນສ່ວນຫຼາຍມັກຈະເຮັດຜິດພາດ ມາເວົ້າໃຫ້ກັບທຸກຄົນໄດ້ຟັງ ເພື່ອທີ່ຈະເປັນຄະຕິເຕືອນໃຈເດີເນາະ. ຫວັງວ່າຄລິບນີ້ເນາະຈະເປັນຄະຕິເຕືອນໃຈໃຫ້ກັບເທຣດເດີມືໃໝ່ຫຼາຍໆຄົນທີ່ວ່າກຳລັງຈະເຂົ້າມາສຶກສາໃນວົງການເທຣດນີ້ເນາະ. ກະຄວນສຶກສາ ແລະ ຕຽມສິ່ງເຫຼົ່ານີ້ເອົາໄວ້ເນາະ ກໍຄືພະຍາຍາມຄວບຄຸມໃຫ້ມັນໄດ້ເນາະ ສິ່ງທີ່ຂ້ອຍເວົ້າມານີ້ນະເນາະ. ກໍຄືແຕ່ລະຫົວຂໍ້ນີ້ກໍຄືສຳຄັນເບິດເລີຍເນາະ ເພາະວ່າຫຼາຍໆຄົນມັກຈະເຮັດຜິດພາດແຮງເນາະ ຫົວຂໍ້ເຫຼົ່ານີ້ນະເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ຄວາມຮູ້ດີໆ. ສຳລັບຄລິບນີ້ຂ້ອຍບໍ່ໄດ້ມາສັກສອນ ຂ້ອຍພຽງແຕ່ມາໃຫ້ຂໍ້ຄິດ ແລະ ຄວາມຮູ້ກັບທຸກຄົນເທົ່ານັ້ນ. ຢ່າລືມວ່າທຸກໆການລົງທຶນມັນມີຄວາມສ່ຽງ. ກ່ອນຈະລົງທຶນກໍສຶກສາ ແລະ ກໍຫາຄວາມຮູ້ໃຫ້ມັນດີໆເດີເນາະ. ບາຍບາຍ.